ລໍຖ້າເບິ່ງພີ່ນ້ອງເດີ ວ່າຊິມີຫຼືບໍ່ ຊິມີຫຼືບໍ່. ວ້າ ພີ່ນ້ອງ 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 ສັງເກດເບິ່ງຂ້າງໃນມັນ ເຕັມໆເລີຍພີ່ນ້ອງ. ປາດໂທ້ ໂຕ ເບິ່ງພີ່ນ້ອງ ເຕັມຄັກເລີຍພີ່ນ້ອງເນາະ. ປາດໂທ້ ໂທ້ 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 ດີໃຈຫຼາຍພີ່ນ້ອງ ທີ່ວ່າເຮົາໄດ້ພໍ້ສິ່ງນີ້ ເພາະວ່າເຮົາກະຢາກໄດ້ທີ່ສຸດເລີຍເນາະ ເພາະວ່າເຮົາກະຊິເອົາໄປໃສ່ກັບດັກນົກພີ່ນ້ອງນີ້. ປາດໂທ້ ໜ້າຈະໄດ້ຫຼາຍສົມຄວນພີ່ນ້ອງ ຫຼາຍຮ້ອຍຊີວິດ ເຕັມບັງເລີຍພີ່ນ້ອງ. ນີ້ພີ່ນ້ອງ ລັກສະນະຂອງຕົວດ້ວງເນາະ ກະໃຫຍ່ໆຈັ່ງຊີ້ຫັ້ນແຫຼະພີ່ນ້ອງ ກະຖືວ່າໄດ້ຫຼາຍສົມຄວນເນາະ ຢູ່ໃນບັງນີ້ ແຕ່ວ່າເຮົາຖອກອອກມາມັນບໍ່ອອກເນາະ ກະຖືວ່າໄດ້ຫຼາຍຄັກຂະໜາດເລີຍ. ຕໍ່ໄປກະຊິໄດ້ໃສ່ກັບດັກນົກເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງ. ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ເນາະພີ່ນ້ອງ ເຮົາກະຊິພາພີ່ນ້ອງເຮົາໄປເອົາໂຕແມ່ເນາະ ຫຼືວ່າພາສາໄທເຮົາເອີ້ນວ່າໂຕດ້ວງເນາະ ຢູ່ໃນໜໍ່ໄມ້ໄຜ່ພີ່ນ້ອງ. ເພາະວ່າຕອນນີ້ເຮົາກະສັງເກດເບິ່ງກະໜ້າຊິມີແລ້ວເນາະພີ່ນ້ອງ ເພາະວ່າເຮົາກະເບິ່ງຍອດທີ່ວ່າເນາະ ຍອດໜໍ່ໄມ້ເນາະ ເບິ່ງມັນມີລັກສະນະຄ້າຍຄືແບບມັນຊິຕາຍຫັ້ນນະ ມັນເຫຼືອງໆຈັ່ງຊັ້ນ ເຮົາກະຊິພາໃຫ້ພີ່ນ້ອງເຮົາໄປເບິ່ງເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ຫຼັງຈາກທີ່ວ່າເຮົາສັງເກດເບິ່ງເນາະ ປາຍຂອງໜໍ່ໄມ້ເນາະ ທີ່ວ່າມັນມີລັກສະນະຈັ່ງຊີ້ພີ່ນ້ອງນີ້ ມີຮູມີຮອຍບ່ອນມັນກັດມັນກິນເນາະ ເຮົາກໍຊິພາພີ່ນ້ອງເຮົາໄປຜ່າເບິ່ງຕໍມັນເນາະ. ມື້ກີ້ເຮົາກໍຜ່າລົງມາກະບໍ່ເຫັນບ່ອນມັນຢູ່ພີ່ນ້ອງ ເຫັນແຕ່ບ່ອນມັນຢູ່ເກົ່າພີ່ນ້ອງ. ສັງເກດເບິ່ງເນາະ ກະບໍ່ມີ. ດຽວເຮົາຊິຜ່າບັງຕໍ່ໄປເນາະ ວ່າຊິມີຫຼືບໍ່ເນາະ ກະລໍຖ້າເບິ່ງນຳກັນພີ່ນ້ອງ. ລໍຖ້າເບິ່ງພີ່ນ້ອງເດີ ວ່າຊິມີຫຼືບໍ່ ຊິມີຫຼືບໍ່. ວ້າ ພີ່ນ້ອງ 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 ສັງເກດເບິ່ງຂ້າງໃນມັນ ເຕັມໆເລີຍພີ່ນ້ອງ. ປາດໂທ້ ໂຕແມ່ເດີພີ່ນ້ອງ ໂຕແມ່ ຫຼືວ່າໂຕດ້ວງ ເຮົາກະຈະເກັບເອົາເນາະ ເຮົາໄປຂົ້ວກິນກະໄດ້ ແລ້ວກະເຮົາຈະເອົາໄວ້ໃນການໃສ່ກັບດັກນົກເນາະພີ່ນ້ອງ. ເຕັມເລີຍ ປາດໂທ້ ເຮົາຊິເອົາເລີຍເດີພີ່ນ້ອງ. ນີ້ໆ ມັນໄຕ່ຂຶ້ນເທິງພີ່ນ້ອງ. ເມື່ອກີ້ເຮົາຜ່າບໍ່ເຫັນ ແລ້ວມັນມີຮູເນາະ ຮູມັນສອດໃສ່ກັນພີ່ນ້ອງ ມັນກະໄຕ່ຂຶ້ນໄປຢູ່ເທິງພີ່ນ້ອງ. ດຽວເຮົາຊິທຳການຜ່າລົງມາກ່ອນເນາະພີ່ນ້ອງ. ເອົານະພີ່ນ້ອງເນາະ ຕອນນີ້ເຮົາກະໄດ້ຕັດມາໄວ້ບ່ອນທີ່ວ່າມັນສະບາຍເນາະ ບ່ອນສະບາຍ ບ່ອນທີ່ເຮົາຊິເກັບເອົາເນາະພີ່ນ້ອງ. ສັງເກດເບິ່ງພີ່ນ້ອງ ເຕັມໆເລີຍ ນີ້ ໂຕໃຫຍ່ໆ ເຮົາກະຊິເກັບເລີຍເນາະພີ່ນ້ອງ. ເກັບແລ້ວກະ ອັນນີ້ກະຄືບັງບ່ອນທີ່ເຮົາຈະໃສ່ພີ່ນ້ອງ. ຫຼັງຈາກທີ່ເຮົາເກັບໃນນັ້ນແລ້ວ ເຮົາກະຈະມາໃສ່ຢູ່ໃນບັງນີ້ເນາະ ເພື່ອຊິເອົາໄປໃສ່ກັບດັກນົກພີ່ນ້ອງ. ນີ້ ປາດໂທ້ ຄວາມອຸດົມສົມບູນພີ່ນ້ອງ. ດຽວເຮົາຊິເອົາຜ້າເນາະ ມາແປງໃຫ້ມັນກວ້າງສະບາຍ ບ່ອນທີ່ເຮົາຊິເກັບກ່ອນພີ່ນ້ອງ ເພາະມັນຢູ່ທາງໃນນີ້ຫຼາຍໆ ພີ່ນ້ອງນີ້. ເຮົາກະຊິທຳການແປງໃຫ້ມັນສະບາຍກ່ອນພີ່ນ້ອງ. ເບິ່ງພີ່ນ້ອງ ເຕັມຄັກເລີຍພີ່ນ້ອງເນາະ. ປາດໂທ້ ໂທ້ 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 ດີໃຈຫຼາຍພີ່ນ້ອງ ທີ່ວ່າເຮົາໄດ້ພໍ້ສິ່ງນີ້ ເພາະວ່າເຮົາກະຢາກໄດ້ທີ່ສຸດເລີຍເນາະ ເພາະວ່າເຮົາກະຊິເອົາໄປໃສ່ກັບດັກນົກພີ່ນ້ອງນີ້. ປາດໂທ້ ໜ້າຈະໄດ້ຫຼາຍສົມຄວນພີ່ນ້ອງ ຫຼາຍຮ້ອຍຊີວິດ ເຕັມບັງເລີຍພີ່ນ້ອງ. ກະຊິເກັບເລີຍເນາະພີ່ນ້ອງ ເພາະວ່າເຮົາກະແປງໃຫ້ມັນສະບາຍລຽບຮ້ອຍແລ້ວເນາະ. ກະຊິເກັບໃຫ້ມັນໝົດ ໃສ່ຢູ່ໃນປ່ອງນີ້ເນາະ ຢູ່ໃນບັງນີ້ໄວ້. ຄັນວ່າມັນຫຼາຍ ເຮົາກະຊິເຮັດຊອງບັງພີ່ນ້ອງ. ໂຄດຄັກເລີຍ ບັນຍາກາດຈັ່ງຊີ້ຫາໃສທຽບບໍ່ໄດ້ເນາະ ນອກຈາກຢູ່ບ້ານເຮົາພີ່ນ້ອງ. ເຂົາກໍເອົາທອດກິນກໍແຊບພີ່ນ້ອງ ເຫັນເຂົາເຈົ້າຂາຍເນາະ ກິໂລໜຶ່ງກໍ 2-3 ແສນກີບພີ່ນ້ອງ ບາງບ່ອນກໍຮອດ 4 ແສນກໍມີ. ແຕ່ວ່າບ້ານເຮົາ ເຮົາບໍ່ຂາຍເນາະ ເຮົາກໍຊິເອົາໄວ້ໃສ່ກັບດັກນົກພີ່ນ້ອງ ເພາະວ່າຊ່ວງຕໍ່ໄປເນາະ ຊ່ວງຍາມແລ້ງພີ່ນ້ອງ ລະດູການທີ່ວ່າເຮົາວ່າງວຽກວ່າງງານເນາະ ຊ່ວງເດືອນ 12 ເຂົ້າເດືອນ 1 ຊ່ວງນັ້ນເຮົາກະຊິພາພີ່ນ້ອງເຮົາໄປໃສ່ກັບດັກນົກທຸກມື້ເລີຍພີ່ນ້ອງ ເພາະວ່າເຮົາກະມີເຫຍື່ອທີ່ວ່າຈະໃສ່ລໍ້ນົກແລ້ວພີ່ນ້ອງ. ບັນຍາກາດຈັ່ງຊີ້ກະໂຄດຄັກເລີຍພີ່ນ້ອງ. ຍັງເຫັນມີຢູ່ເນາະພີ່ນ້ອງ ບ່ອນກໍໄມ້ໄຜ່ທີ່ວ່າເຮົາຊິໄປຕັດຫັ້ນນະ ສັງເກດເບິ່ງມີສອງສາມເຫຼັ້ມທີ່ວ່າມັນມີ ໜ້າຈະມີໂຕດວງນີ້ນະ. ດີທີ່ເຮົາມາກ່ອນເນາະພີ່ນ້ອງ ຄັນບໍ່ຊັ້ນຄົນອື່ນຊິມາເອົາ ເພາະວ່າຊ່ວງປີກາຍປີກ່ອນເຮົາກໍບໍ່ທັນເອົາເນາະ ເຫັນແຕ່ເຂົາເຈົ້າມາລັກເອົາຕະຫຼອດເນາະ ຢູ່ໃນຕົ້ນໄມ້ໄຜ່ຂອງພໍ່ເຖົ້າແມ່ເຖົ້ານະພີ່ນ້ອງ. ປາໂທ້ ເຕັມເລີຍພີ່ນ້ອງ ທາງໃນນີ້ໂຄດຫຼາຍພິລຶກເລີຍ. ບາງຄົນອາດຊິບໍ່ຮູ້ເນາະ ວ່າໂຕແມ່ນີ້ມັນອາໄສຢູ່ແບບໃດຈັ່ງຊີ້. ມື້ນີ້ເຮົາກະເລີຍພາພີ່ນ້ອງເຮົາໄປເບິ່ງເນາະ ວິທີການເອົາ ກະມັນຢູ່ໃນໜໍ່ໄມ້ໄຜ່ທີ່ວ່າມັນກຳລັງຂຶ້ນຍັງອ່ອນເນາະພີ່ນ້ອງ. ເຮົາກະຊິສັງເກດເບິ່ງປາຍທີ່ວ່າມັນມີລັກສະນະເຫຼືອງໆຫັ້ນນະ ແລ້ວກະເບິ່ງປ່ອງມັນອາດຈະສັ້ນກວ່າເນາະ ສັ້ນກວ່າໄມ້ທີ່ວ່າມັນປົກກະຕິເນາະ ໄມ້ທີ່ມັນບໍ່ມີໂຕຫຍັງອາໄສຢູ່ຂ້າງໃນເນາະ. ແຕ່ອັນນີ້ມັນກະມີລັກສະນະທີ່ວ່າຄ່ອນຂ້າງສັ້ນເນາະ ເຮົາກະເລີຍຕັດແລ້ວກະພາເບິ່ງ. ເອົາພີ່ນ້ອງ ຫຼັງຈາກທີ່ເຮົາເອົາປ່ອງນີ້ແລ້ວເນາະ ກະຍັງໜ້ອຍໜຶ່ງເນາະ ເຮົາກະເລີຍພາປ່ອງທີສອງອອກມາເນາະພີ່ນ້ອງ. ປ່ອງທີສອງນີ້ມັນບໍ່ຄ່ອຍມີຫຼາຍເນາະ ເພາະວ່າມັນໂຮມກັນຢູ່ໃນປ່ອງດຽວພີ່ນ້ອງ. ເຮົາສາມາດທອດກິນກະແຊບພີ່ນ້ອງ ໂປຣຕີນລ້ວນໆເລີຍພີ່ນ້ອງ ໂປຣຕີນທີ່ຈາກທຳມະຊາດພີ່ນ້ອງ. ແຕ່ສ່ວນຫຼາຍເຮົາກະເອົາໄວ້ເພື່ອໃສ່ກັບດັກພີ່ນ້ອງ ເພາະວ່າເປັນສິ່ງທີ່ວ່າຄ່ອນຂ້າງຫາຍາກເນາະ ຢູ່ບ້ານເຮົາຈັ່ງຊີ້ຫັ້ນນະ. ອີກຢ່າງລາຄາກະຄ່ອນຂ້າງສູງເນາະ. ເຮົາຊິເອົາອັນນີ້ໄປຕຶກເບັດຕຶກຫຍັງກະໄດ້ຄືກັນພີ່ນ້ອງ ປາກະໂຄດມັກພີ່ນ້ອງ. ເອົາເນາະພີ່ນ້ອງເນາະ ຕອນນີ້ເຮົາກໍໄດ້ເກັບເອົາໂຕແມ່ທີ່ວ່າເຮົາຖ່າຍຢູ່ໃນບັ້ງໄມ້ໄຜ່ທີ່ວ່າເອົາສຳເລັດຮຽບຮ້ອຍແລ້ວເນາະພີ່ນ້ອງ ກໍໄດ້ພໍດີໄດ້ເຕັມບັ້ງໜຶ່ງພີ່ນ້ອງ. ແລ້ວກະທີ່ຈິງເນາະ ມື້ນີ້ເຮົາກະບໍ່ໄດ້ພາພີ່ນ້ອງເຮົາໄປເອົາໂຕແມ່ໂດຍກົງເນາະ ທີ່ຈິງແມ່ນເຮົາຊິພາພີ່ນ້ອງເຮົາໄປຕັດເອົາໄມ້ເນາະ ເອົາໄມ້ໄຜ່ເພື່ອໄປສ້ອມແປງເລົ້າສາລີບ່ອນທີ່ວ່າເຮົາກຳລັງຊິຫັກໃນຊ່ວງຕໍ່ໄປນີ້ເນາະພີ່ນ້ອງ. ແຕ່ວ່າບັງເອີນໄປພໍ້ບ່ອນທີ່ວ່າ ໄປພໍ້ໄມ້ເນາະ ທີ່ວ່າມັນມີໂຕແມ່ອາໄສຢູ່ ເຮົາກໍເລີຍພາຕັດເອົາໂຕດວງ ຫຼືວ່າໂຕແມ່ຫັ້ນໃຫ້ພີ່ນ້ອງເຮົາໄດ້ເບິ່ງເນາະພີ່ນ້ອງ. ແລ້ວກໍຕອນນີ້ເຮົາກໍຊິຊອກຕັດໄມ້ພີ່ນ້ອງ ຕັດໄມ້ເພື່ອເອົາໄມ້ໄປສ້ອມແປງເລົ້າສາລີພີ່ນ້ອງເນາະ. ກໍຊິພາພີ່ນ້ອງເຮົາໄປຕັດໄມ້ເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງນະ ເຮົາກະໄດ້ຢູ່ໃນສອງບັ້ງພີ່ນ້ອງ. ອັນນີ້ເຕັມເລີຍເນາະພີ່ນ້ອງ ແຕ່ວ່າອັນນີ້ບໍ່ໄດ້ເຕັມເນາະ. ດຽວເຮົາຊິຖອກໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າຮູບຮ່າງລັກສະນະມັນຊິເປັນຈັ່ງໃດເນາະ. ເອົາເນາະພີ່ນ້ອງ ຫຼັງຈາກທີ່ວ່າເຮົາເກັບໂຕດວງເນາະ ໃສ່ບັ້ງແລ້ວ ເຮົາກະຊິຖອກໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ວ່າຊິມີໜ້ອຍຫຼືວ່າຫຼາຍສ່ຳໃດເນາະ ກະຊິໃຫ້ເບິ່ງນຳກັນເລີຍພີ່ນ້ອງ. ນີ້ພີ່ນ້ອງ ລັກສະນະຂອງໂຕດວງເນາະ ກະໃຫຍ່ໆຈັ່ງຊີ້ຫັ້ນແຫຼະພີ່ນ້ອງ ກະຖືວ່າໄດ້ຫຼາຍສົມຄວນເນາະ ຢູ່ໃນບັ້ງນີ້ ແຕ່ວ່າເຮົາຖອກອອກມາມັນບໍ່ອອກເນາະ ກະຖືວ່າໄດ້ຫຼາຍຄັກຂະໜາດເລີຍ. ຕໍ່ໄປກະຊິໄດ້ໃສ່ກັບດັກນົກເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງ. ກະສ່ຳນີ້ເນາະພີ່ນ້ອງ. ເອົາເນາະພີ່ນ້ອງ ສຳລັບການທີ່ວ່າເຮົາມາຕັດໄມ້ໃນມື້ນີ້ ແລ້ວກະບັງເອີນໄປພໍ້ໂຕດວງ ຫຼືວ່າໂຕແມ່ເນາະພີ່ນ້ອງ ເຮົາກະໄດ້ຕັດມາໄດ້ສອງບັ້ງພີ່ນ້ອງ. ກະເຮົາກະຊິເອົາໄວ້ເມືອບ້ານເນາະ ເພື່ອໄປໃສ່ກັບດັກນົກພີ່ນ້ອງ ເພາະວ່າຍາມແລ້ງເນາະ ຊ່ວງລະດູແລ້ງກະນົກໜູຕ່າງໆເນາະ ມັນກະບໍ່ຄ່ອຍມີອາຫານການກິນ ເຮົາກະຊິໄປເລາະຊອກກັບດັກ ເພື່ອເອົານົກມາປີ້ງກິນເນາະພີ່ນ້ອງ. ແລະສຸດທ້າຍນີ້ພີ່ນ້ອງເຮົາກໍຂໍຝາກຊ່ອງອີກຄືເກົ່າຄືເດີມເດີພີ່ນ້ອງ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລະກະພີ່ນ້ອງຕ່າງແດນເນາະ ໂດຍສະເພາະກັບຝຣັ່ງ ອັງກິດ ອາເມລິກາຕ່າງໆເນາະ ເກົາຫຼີ ຍີ່ປຸ່ນ. ຖ້າໄດ້ເຫັນຄລິບຂອງເຮົາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ເພາະວ່າຊ່ອງຂອງເຮົາກໍເປັນຊ່ອງທາງທີ່ວ່ານຳສະເໜີວິຖີຊີວິດຈັ່ງຊີ້ຫັ້ນແຫຼະພີ່ນ້ອງ ການເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ເຮືອນຊານບ້ານຊ່ອງຕ່າງໆ ທີ່ອາໄສຢູ່ໃນທຳມະຊາດເນາະພີ່ນ້ອງ ການທຳມາຫາກິນໄປວັນໆຈັ່ງຊີ້ຫັ້ນລະພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ກໍຕ້ອງຂໍກ່າວຄຳວ່າສະບາຍດີ.